ການຊຸມນຸມໃຫຍ່ແຫ່ງເທດສະການກິນເຂົ້າຈີ່ບໍ່ມີເຊື້ອແປ້ງໄດ້ມາເຖິງແລ້ວ. ມື້ນີ້ ດ້ວຍເທດສະໜາໃນຫົວຂໍ້ຈິດໃຈແຫ່ງເທດສະການກິນເຂົ້າຈີ່ບໍ່ມີເຊື້ອແປ້ງ, ອູຂໍໃຫ້ພວກເຮົາໃຊ້ເວລາສຶກສາພະຄຳຂອງພະເຈົ້ານຳກັນ. ກ່ຽວກັບເທດສະການກິນເຂົ້າຈີ່ບໍ່ມີເຊື້ອແປ້ງນັ້ນ, ສາມາດຖືໄດ້ວ່າເປັນເທດສະການແຫ່ງຄວາມທຸກທໍລະມານ. ເວົ້າງ່າຍໆກໍຄືໝາຍເຖິງມື້ທີ່ພະເຢຊູຖືກຄຶງເທິງໄມ້ກາງແຂນ ແລະ ພົບກັບຊະຕາກຳເທິງໄມ້ກາງແຂນ. ເມື່ອຄິດຕຶກຕອງເຖິງຄວາມທຸກທໍລະມານທີ່ພະຄຣິດຊົງຖືກຄຶງທີ່ໄມ້ກາງແຂນ ແລະ ຊີວິດທີ່ເສຍສະຫຼະຂອງພະອົງ, ມື້ນີ້ພວກເຮົາຕ້ອງຄິດຕຶກຕອງເຖິງການບາບທີ່ພວກເຮົາໄດ້ເຮັດ, ກັບໃຈປ່ຽນໃໝ່ ແລະ ລະນຶກເຖິງເທດສະການນີ້ດ້ວຍແນວຄວາມຄິດທີ່ມີສ່ວນຮ່ວມໃນຄວາມທຸກທໍລະມານຂອງພະຄຣິດ. ໂດຍຜ່ານພະຄຳພີ ຂໍໃຫ້ພວກເຮົາມາຄົ້ນຫາວ່າເທດສະການກິນເຂົ້າຈີ່ບໍ່ມີເຊື້ອແປ້ງບັນຈຸຈິດໃຈຂອງພະຄຣິດໄວ້ຢ່າງໃດແທ້. ຄືການອຸທິດຕົນ, ຄວາມເສຍສະຫຼະ ແລະ ຄວາມຮັກແຫ່ງການເສຍສະຫຼະຊີວິດອັນຍິ່ງໃຫຍ່ຂອງພະອົງເພື່ອຊ່ວຍມະນຸດຊາດໃຫ້ພົ້ນ. ຍິ່ງໄປກວ່ານັ້ນ, ບັນດາລູກທັງໝົດແຫ່ງຊີໂອນຕ້ອງຂະຫຍາຍຄວາມຮັກນີ້ໄປສູ່ພີ່ນ້ອງຊາຍສາວໃນຄຣິສຕະຈັກ, ສູ່ເພື່ອນບ້ານຂອງພວກເຮົາ ແລະ ໄປສູ່ມະນຸດຊາດທັງປວງ. ໃນຂະນະທີ່ມີຄຳສັ່ງສອນຫຼາຍຢ່າງທັງໃນພັນທະສັນຍາເດີມ ແລະ ພັນທະສັນຍາໃໝ່ກ່ຽວກັບພິທີການນະມັດສະການໃນເທດສະການກິນເຂົ້າຈີ່ບໍ່ມີເຊື້ອແປ້ງ, ແຕ່ໃນມື້ນີ້ ພວກເຮົາຈະສຸມໃສ່ການຄົ້ນຄວ້າກ່ຽວກັບຈິດໃຈແຫ່ງການເສຍສະຫຼະຂອງພະເຈົ້າທີ່ບັນຈຸຢູ່ໃນເທດສະການນີ້. ຂໍໃຫ້ພວກເຮົາໄປເບິ່ງໃນປຶ້ມມັດທາຍບົດທີ 26 ຂໍ້ທີ 47. ນີ້ແມ່ນປະຫວັດສາດຂອງເຫດການທີ່ໄດ້ເກີດຂຶ້ນເມື່ອ 2000 ປີກ່ອນໃນມື້ນີ້ ຄືເທດສະການກິນເຂົ້າຈີ່ບໍ່ມີເຊື້ອແປ້ງ. ຂໍໃຫ້ພວກເຮົາເບິ່ງຂໍ້ທີ 47. ພະເຢຊູກ່າວຍັງບໍ່ຂາດຄຳເມື່ອຢູດາມາຮອດ ຄືຜູ້ໜຶ່ງໃນສາວົກ 12 ຄົນ. ຕິດຕາມຢູດາມານັ້ນມີຄົນຈຳນວນຫຼວງຫຼາຍທັງຖືດາບ ແລະ ໄມ້ຄ້ອນ. ພວກຫົວໜ້າປະໂລຫິດ ແລະ ພວກເຖົ້າແກ່ໄດ້ໃຊ້ຄົນເຫຼົ່ານີ້ມາ. ຢູດາຜູ້ທີ່ມອບພະເຢຊູໄວ້ນັ້ນໄດ້ໃຊ້ສັນຍານບອກຝູງຊົນວ່າ, ຜູ້ໃດທີ່ຂ້ອຍຈູບແມ່ນຜູ້ນັ້ນແຫຼະທີ່ໝູ່ເຈົ້າຕ້ອງການ. ຈົ່ງຈັບຄຸມໄວ້. ຢູດາຍ່າງກົງເຂົ້າໄປຫາພະເຢຊູ ແລະ ເວົ້າວ່າ, ສະບາຍດີ ອາຈານເຈົ້າຂ້າ, ແລ້ວລາວກໍຈູບພະອົງ. ພະເຢຊູຕອບວ່າ, ສະຫາຍເອີຍ, ປະຕິບັດຕາມທີ່ເຈົ້າຕັ້ງໃຈໄວ້ຊະ. ແລ້ວພວກເຂົາກໍເຂົ້າໄປຈັບຄຸມພະເຢຊູໄວ້. ເມື່ອ 2000 ປີກ່ອນ, ພະເຢຊູໄດ້ຊົງສະເດັດລົງມາຍັງໂລກນີ້ເພື່ອຊ່ວຍມະນຸດຊາດໃຫ້ພົ້ນ. ພະອົງບໍ່ໄດ້ເຮັດຫຍັງເລີຍເພື່ອຜົນປະໂຫຍດຂອງພະອົງເອງ, ແຕ່ພະອົງໄດ້ຊົງເລືອກທີ່ຈະສວມໃສ່ເນື້ອໜັງເພື່ອໃຫ້ຄວາມພົ້ນແກ່ບັນດາລູກຂອງພະອົງເທົ່ານັ້ນ. ພະເຢຊູໄດ້ຊົງເສຍສະຫຼະທີ່ຍິ່ງໃຫຍ່ໃນການປະຖິ້ມສະຫງ່າລາສີທັງໝົດແຫ່ງສະຫວັນ ແລະ ແມ່ນແຕ່ບັນລັງຂອງພະອົງ ເພື່ອສະເດັດມາຍັງໂລກນີ້ ເພື່ອຊ່ວຍຄົນບາບຜູ້ທີ່ໄດ້ເຮັດບາບຢູ່ໃນສະຫວັນໃຫ້ພົ້ນ. ຢ່າງໃດກໍຕາມ, ຈົ່ງພິຈາລະນາຢ່າງລະອຽດວ່າ ຄົນບາບແຫ່ງສະຫວັນ ເຊິ່ງເປັນເປົ້າໝາຍທີ່ຈະຮັບຄວາມພົ້ນທີ່ພະອົງໄດ້ຊົງນຳມາ ໄດ້ປະຕິບັດຕໍ່ພະເຈົ້າຜູ້ຊົງສະເດັດມາເພື່ອຊ່ວຍພວກເຂົາໃຫ້ພົ້ນຢ່າງໃດ. ພວກເຂົາບໍ່ລັງເລໃຈທີ່ຈະທຳການຊົ່ວຮ້າຍໃນການທໍລະຍົດຕໍ່ພະອົງ. ພວກເຮົາສາມາດເຫັນເຫດການທີ່ພວກເຂົາສົມຄົບກັນວາງແຜນເພື່ອຈັບພະເຢຊູ. ເຫດການຂອງການທໍລະຍົດຂອງພວກເຂົາຖືກບັນທຶກໄວ້ຢ່າງຈະແຈ້ງໃນປຶ້ມມັດທາຍ. ຂໍໃຫ້ພວກເຮົາໄປຕໍ່ໃນຂໍ້ທີ 56. ພວກເຮົາໄປເບິ່ງຂໍ້ທີ 56. ແຕ່ເຫດການທັງໝົດນີ້ໄດ້ເກີດຂຶ້ນກໍເພື່ອໃຫ້ເປັນຈິງຕາມທີ່ພວກຜູ້ປະກາດພະຄຳໄດ້ຂຽນໄວ້ໃນພະຄຳພີ. ແລ້ວພວກສາວົກທຸກຄົນກໍໄດ້ປະຖິ້ມພະອົງ ແລະ ແລ່ນປົບໜີໄປ. ໃນທ່າມກາງສາວົກທີ່ຕິດຕາມພະເຢຊູໄປທີ່ເທິງພູມາກກອກເທດ ຄືສວນແຫ່ງພະຄຸນບ່ອນທີ່ພະອົງຊົງອະທິຖານນັ້ນ, ມີຄົນໜຶ່ງໄດ້ວາງແຜນທີ່ຈະທໍລະຍົດພະເຢຊູເພື່ອແລກກັບເງິນ 30 ຫຼຽນ. ເໝືອນດັ່ງກັບວ່າຍັງບໍ່ພຽງພໍ, ສາວົກຄົນອື່ນໆທີ່ເຫຼືອ ເຊິ່ງໄດ້ໃຫ້ຄຳສັນຍາວ່າຈະຕິດຕາມພະອົງຈົນເຖິງສຸດທ້າຍ, ກໍໄດ້ກະທຳການທີ່ໜ້າໂສກເສົ້າ ແລະ ເຈັບປວດ ໂດຍການປະຖິ້ມພະເຢຊູ ແລະ ໜີໄປຕໍ່ໜ້າຕໍ່ຕາຂອງພະອົງ. ພະອົງໄດ້ຊົງສະເດັດລົງມາສູ່ໂລກນີ້ ເພື່ອຈຸດປະສົງພຽງຢ່າງດຽວ ຄືການໃຫ້ອະໄພບາບຂອງພວກເຮົາ ແລະ ຊ່ວຍພວກເຮົາໃຫ້ພົ້ນ. ແລະ ດຽວນີ້ພວກເຮົາກຳລັງເຫັນພາບແຫ່ງຄວາມເຈັບປວດທີ່ພະເຢຊູໄດ້ຊົງປະສົບເມື່ອພະອົງສະເດັດມາຍັງໂລກນີ້ເມື່ອ 2000 ປີກ່ອນ ເພື່ອຄວາມພົ້ນຂອງພວກເຮົາ. ຂໍໃຫ້ພວກເຮົາໄປເບິ່ງໃນປຶ້ມມັດທາຍບົດທີ 26 ຂໍ້ທີ 62. ປະໂລຫິດໃຫຍ່ຢືນຂຶ້ນ ແລະ ເວົ້າຕໍ່ພະເຢຊູວ່າ, ເຈົ້າບໍ່ມີຫຍັງທີ່ຈະແກ້ຂໍ້ກ່າວຫາເຫຼົ່ານີ້ບໍ? ແຕ່ພະເຢຊູມິດງຽບຢູ່. ປະໂລຫິດໃຫຍ່ເວົ້າຕໍ່ພະອົງອີກວ່າ, ໃນນາມຂອງພະເຈົ້າອົງຊົງຊີວິດຢູ່, ບັດນີ້ຂ້າພະເຈົ້າຂໍໃຫ້ເຈົ້າຕອບໂດຍສາບານວ່າ, ເຈົ້າເປັນພະເມຊີອາ ພະບຸດຂອງພະເຈົ້າແມ່ນບໍ່? ພະເຢຊູຕອບປະໂລຫິດໃຫຍ່ວ່າ, ທ່ານເວົ້າເອງ. ແຕ່ເຮົາບອກພວກທ່ານທຸກຄົນວ່າ, ແຕ່ເວລານີ້ໄປພວກທ່ານຈະເຫັນບຸດມະນຸດນັ່ງທີ່ກ້ຳຂວາຂອງຜູ້ຊົງລິດອຳນາດຍິ່ງໃຫຍ່ ແລະ ພວກທ່ານຈະເຫັນເພິ່ນມາປາກົດເທິງເມກໃນທ້ອງຟ້າ. ເມື່ອຍິນດັ່ງນີ້ແລ້ວ ປະໂລຫິດໃຫຍ່ກໍຈິກເສື້ອຂອງຕົນເປັນການສະແດງເຖິງຄວາມທຸກໃຈ ແລະ ເວົ້າຂຶ້ນວ່າ, ກ່າວໝິ່ນປະໝາດພະເຈົ້າ. ພວກເຮົາບໍ່ຕ້ອງການພະຍານຫຍັງຕື່ມອີກແລ້ວ. ພວກທ່ານຫາກໍໄດ້ຍິນລາວເວົ້າໝິ່ນປະໝາດພະເຈົ້າ. ພວກທ່ານຄິດເຫັນຢ່າງໃດ? ເຂົາຕອບວ່າລາວຜິດ ແລະ ຕ້ອງຕາຍ. ແລ້ວພວກເຂົາກໍຖົ່ມນ້ຳລາຍໃສ່ໜ້າພະເຢຊູ ແລະ ຕົບຕີພະອົງ. ສ່ວນພວກທີ່ຕົບໜ້າພະອົງກໍເວົ້າເຍາະເຍີ້ຍວ່າ, ບັດນີ້ພະເມຊີອາເອີຍ, ຖ້າໂຕເປັນຜູ້ປະກາດພະຄຳແທ້, ບອກມາເບິ່ງດູວ່າແມ່ນໃຜຕ່ອຍຕີ. ຂໍໃຫ້ເບິ່ງຢ່າງລະອຽດເຖິງການກະທຳທີ່ປະຕິບັດໂດຍຜູ້ທີ່ຕ້ອງການຄວາມພົ້ນ ຄືຜູ້ທີ່ຕ້ອງການໄດ້ຮັບການອະໄພບາບຂອງພວກເຂົາ. ຄົນໜຶ່ງໃນພວກເຂົາໄດ້ຂາຍພະເຢຊູໃຫ້ຢູ່ໃນກຳມືຂອງສັດຕູຂອງພະອົງເພື່ອເງິນ. ໃນຂະນະທີ່ສາວົກຄົນອື່ນໆທີ່ເຊື່ອກັນວ່າມີຄວາມເຊື່ອຫຼາຍທີ່ສຸດໄດ້ປະຖິ້ມພະເຢຊູ ໂດຍຄິດເຖິງພຽງແຕ່ສະຖານະການທີ່ຍາກລຳບາກຂອງຕົນ ແລະ ແລ່ນປົບໜີໄປເທົ່ານັ້ນ. ນີ້ແມ່ນທຳມະຊາດຂອງພວກເຮົາ. ພວກເຮົາຄວນພະຍາຍາມທີ່ຈະເຂົ້າໃຈ ແລະ ຄິດຕຶກຕອງເຖິງທຳມະຊາດຂອງພວກເຮົາ ແລະ ວິທີທີ່ພະເຈົ້າໄດ້ຊົງສະເດັດມາຊ່ວຍໃຫ້ພົ້ນ ໂດຍຜ່ານຈິດວິນຍານແຫ່ງເທດສະການນີ້. ຂໍໃຫ້ພວກເຮົາມາເບິ່ງບົດທີ 26 ຂໍ້ທີ 69. ໃນຂໍ້ທີ 69 ໄດ້ບັນທຶກໄວ້ວ່າ, ຝ່າຍເປໂຕພວມນັ່ງທີ່ຂ້າງນອກໃນເດີ່ນບ້ານ ເມື່ອສາວໃຊ້ຄົນໜຶ່ງຂອງປະໂລຫິດໃຫຍ່ຍ່າງມາຫາລາວ. ນາງເວົ້າວ່າ, ເຈົ້າກໍເຊັ່ນກັນ, ເຈົ້າເຄີຍໄປມາກັບເຢຊູໄທຄາລີເລ. ແຕ່ລາວໄດ້ປະຕິເສດຄຳກ່າວຫານັ້ນຕໍ່ໜ້າທຸກຄົນ ໂດຍຕອບວ່າ, ຂ້ອຍບໍ່ຮູ້ເລື່ອງທີ່ເຈົ້າໄດ້ເວົ້າມານັ້ນ. ແລ້ວລາວກໍຍ່າງໄປທາງປະຕູເດີ່ນບ້ານ. ສາວໃຊ້ຄົນອື່ນເຫັນລາວຈຶ່ງເວົ້າກັບຄົນທີ່ຢືນຢູ່ໃນບ່ອນນັ້ນວ່າ, ລາວເຄີຍໄປມາກັບເຢຊູໄທນາຊາເລັດ. ອີກເທື່ອໜຶ່ງເປໂຕໄດ້ປະຕິເສດຄຳກ່າວຫານັ້ນ ໂດຍຕອບວ່າ, ຂ້ອຍຂໍສາບານວ່າ, ຂ້ອຍບໍ່ຮູ້ຈັກຄົນນັ້ນ. ຫຼັງຈາກນັ້ນໜ້ອຍໜຶ່ງ ຄົນທີ່ຢືນຢູ່ບ່ອນນັ້ນກໍມາຫາເປໂຕ. ໂຕເປັນພັກພວກຂອງຄົນເຫຼົ່ານັ້ນແທ້, ພວກເຂົາເວົ້າຂຶ້ນ, ດ້ວຍວ່າສຳນຽງຄຳເວົ້າຈາຂອງໂຕກໍສໍ່ໃຫ້ຮູ້ໄດ້. ແລ້ວເປໂຕກໍສາບົດສາບານວ່າ, ຂ້ອຍເວົ້າຄວາມຈິງ. ຂໍພະເຈົ້າລົງໂທດໂລດຖ້າເວົ້າຕົວະ. ຂ້ອຍບໍ່ຮູ້ຈັກຊາຍຄົນນັ້ນ. ໃນທັນໃດນັ້ນໄກ່ກໍຂັນ. ແລະ ເປໂຕກໍລະນຶກເຖິງຄຳທີ່ພະເຢຊູໄດ້ກ່າວໄວ້ວ່າ, ກ່ອນໄກ່ຂັນເຈົ້າຈະປະຕິເສດວ່າບໍ່ຮູ້ຈັກເຮົາເຖິງສາມເທື່ອ. ແລ້ວລາວກໍອອກໄປຂ້າງນອກ ແລະ ຮ້ອງໄຫ້ຢ່າງຂົມຂື່ນໃນຈິດໃຈ. ແມ່ນແຕ່ເປໂຕຜູ້ທີ່ຖືວ່າມີຄວາມເຊື່ອທີ່ຍິ່ງໃຫຍ່ທີ່ສຸດກໍໄດ້ປະຕິເສດພະຄຣິດໂດຍເວົ້າວ່າ, ຂ້ອຍບໍ່ຮູ້ຈັກພະເຢຊູ. ມື້ທີ່ພະອົງໄດ້ຊົງຖືກປະຕິເສດເຖິງສາມເທື່ອແມ່ນມື້ນີ້ຄືເທດສະການກິນເຂົ້າຈີ່ບໍ່ມີເຊື້ອແປ້ງ. ແມ່ນແຕ່ເປໂຕສາວົກຜູ້ທີ່ຖືກຄິດວ່າມີຄວາມເຊື່ອຍິ່ງໃຫຍ່ທີ່ສຸດກໍໄດ້ປະຕິເສດພະເຢຊູເຖິງສາມເທື່ອ. ຢູດາອິດສະກາລິໂອດບໍ່ລັງເລໃຈທີ່ຈະທໍລະຍົດພະເຢຊູເພື່ອເງິນ 30 ຫຼຽນຈາກສັດຕູຂອງພະອົງ. ບໍ່ພຽງແຕ່ເທົ່ານັ້ນ, ຈົ່ງເບິ່ງສາວົກຄົນອື່ນໆທີ່ຖືກກ່າວວ່າໃກ້ຊິດກັບພະອົງທີ່ສຸດຊ້ຳພັດແລ່ນໜີ ແລະ ປະຖິ້ມພະອົງໄປຢ່າງໃດ. ພວກເຮົາຕ້ອງຄຳນຶງຢ່າງຍິ່ງເຖິງຄວາມອົດທົນ ແລະ ອົດກັ້ນທີ່ພະບິດາໄດ້ຊົງສະແດງອອກໃນສະພາບການເຊັ່ນນັ້ນ. ພະເຈົ້າໄດ້ຊົງສະເດັດມາສູ່ໂລກນີ້ເພື່ອໃຫ້ພວກເຂົາໄດ້ຮັບຂອງປະທານແຫ່ງຄວາມພົ້ນອັນລ້ຳຄ່າທີ່ສຸດ ໂດຍປະຖິ້ມສະຫງ່າລາສີທັງໝົດແຫ່ງສະຫວັນ, ແມ່ນແຕ່ຕຳແໜ່ງ ແລະ ພະບັນລັງຂອງພະອົງໄວ້ເບື້ອງເທິງ. ແຕ່ພວກເຂົາໄດ້ປະຕິບັດຕໍ່ພະຜູ້ຊ່ວຍໃຫ້ພົ້ນຂອງພວກເຂົາຢ່າງໃດ? ກະລຸນາພິຈາລະນາເລື່ອງນີ້ໃຫ້ລະອຽດຍິ່ງຂຶ້ນ ແລະ ຄິດຕຶກຕອງກ່ຽວກັບເລື່ອງນີ້. ມະນຸດຊາດກຳລັງກະທຳການກະບົດເຫຼົ່ານີ້ຢູ່ສ່ອງໜ້າຂອງພະເຈົ້າ ໂດຍບໍ່ມີຄວາມລະອາຍ ຫຼື ສຳນຶກຜິດໃດໆເລີຍ. ຂໍໃຫ້ພວກເຮົາໄປຕໍ່ທີ່ມັດທາຍບົດທີ 27 ຂໍ້ທີ 21. ຂໍໃຫ້ພວກເຮົາໄປເບິ່ງບົດທີ 27 ຂໍ້ທີ 21. ແຕ່ປີລາດຖາມຝູງຊົນວ່າ, ໃນສອງຄົນນີ້ ພວກທ່ານຢາກໃຫ້ຂ້າພະເຈົ້າປ່ອຍຜູ້ໃດໃຫ້ພວກທ່ານ? ບາຣັບບາ, ພວກເຂົາຕອບ. ຄັນຊັ້ນພວກທ່ານຈະໃຫ້ຂ້າພະເຈົ້າເຮັດຢ່າງໃດແກ່ເຢຊູຜູ້ທີ່ເອີ້ນວ່າພະເມຊີອາ? ປີລາດຖາມພວກເຂົາ. ຄຶງທີ່ໄມ້ກາງແຂນ, ພວກເຂົາທຸກຄົນຕອບ. ແຕ່ປີລາດຖາມວ່າ, ຜູ້ນີ້ໄດ້ເຮັດຜິດຫຍັງ? ແລ້ວພວກເຂົາກໍເລີ່ມຮ້ອງຂຶ້ນຈົນສຸດສຽງວ່າ, ຄຶງທີ່ໄມ້ກາງແຂນ. ເມື່ອປີລາດເຫັນວ່າ ຖ້າຈະດຳເນີນຕໍ່ໄປກໍບໍ່ມີຜົນຫຍັງ, ແຕ່ການຈະລາຈົນອາດເກີດຂຶ້ນກໍໄດ້. ສະນັ້ນເພິ່ນຈຶ່ງເອົານ້ຳມາລ້າງມືຕໍ່ໜ້າຝູງຊົນ ແລະ ເວົ້າວ່າ, ຂ້າພະເຈົ້າບໍ່ຂໍຮັບຜິດຊອບໃດໆສຳລັບຄວາມຕາຍຂອງຊາຍຄົນນີ້, ແຕ່ແມ່ນພວກທ່ານເອງທີ່ຕ້ອງຮັບຜິດຊອບ. ຝູງຊົນທັງໝົດຕອບວ່າ, ໃຫ້ໂທດເລື່ອງຄວາມຕາຍຂອງລາວຕົກຖືກພວກເຮົາ ແລະ ລູກຫຼານຂອງພວກເຮົາ. ແລ້ວປີລາດກໍປ່ອຍບາຣັບບາໃຫ້ພວກເຂົາ, ແລະ ເມື່ອໃຫ້ເຂົາຂ້ຽນພະເຢຊູແລ້ວ, ເພິ່ນຈຶ່ງມອບພະອົງເພື່ອໃຫ້ຖືກຄຶງທີ່ໄມ້ກາງແຂນ. ກ່ຽວກັບພະຜູ້ຊ່ວຍໃຫ້ພົ້ນຜູ້ທີ່ໄດ້ຊົງສະເດັດມາຊ່ວຍພວກເຂົາ, ເຫດການນີ້ສະແດງໃຫ້ພວກເຮົາເຫັນທັດສະນະຄະຕິທີ່ມະນຸດມີຕໍ່ພະເຈົ້າ ແລະ ການກະທຳຂອງພວກເຂົາ. ພວກເຂົາຖືວ່າພະເຢຊູຊົງເປັນຄົນຊົ່ວຮ້າຍຫຼາຍຍິ່ງກວ່າໂຈນ. ພວກເຂົາຮ້ອງຂຶ້ນວ່າ, ຈົ່ງປ່ອຍໂຈນ, ແຕ່ຄຶງພະເຢຊູທີ່ໄມ້ກາງແຂນ. ນອກຈາກນີ້, ພວກເຂົາຍັງໄດ້ຮ້ອງຂຶ້ນວ່າ, ໃຫ້ໂທດເລື່ອງຄວາມຕາຍຂອງລາວຕົກຖືກພວກເຮົາ ແລະ ລູກຫຼານຂອງພວກເຮົາ. ຈົ່ງລອງນຶກພາບເບິ່ງຈິດໃຈຂອງພະເຈົ້າ ໃນຂະນະທີ່ຟັງສຽງຂອງພວກເຂົາຮ້ອງຄຳເວົ້າທີ່ຊົ່ວຮ້າຍເຊັ່ນນີ້ອອກມາໃນຂະນະນັ້ນເມື່ອ 2000 ປີກ່ອນ. ພະອົງໄດ້ຊົງສະເດັດມາສູ່ໂລກນີ້ດ້ວຍພະປະສົງທີ່ດີ, ເພື່ອຊ່ວຍພວກເຂົາໃຫ້ພົ້ນ ແລະ ເພື່ອເປີດທາງໃຫ້ພວກເຂົາໄດ້ຮັບການອະໄພບາບ. ແມ່ນແຕ່ສາວົກເປໂຕຜູ້ທີ່ໄດ້ຖືກກ່າວວ່າມີຄວາມເຊື່ອທີ່ເຂັ້ມແຂງ ແລະ ຢູດາອິດສະກາລິໂອດ ເຊິ່ງເປັນໜຶ່ງໃນບັນດາສາວົກ 12 ຄົນ ກໍໄດ້ກະທຳການທີ່ໂຫດຮ້າຍດັ່ງເຊັ່ນນັ້ນຕໍ່ພະພັກຂອງພະເຈົ້າ. ຍິ່ງໄປກວ່ານັ້ນ, ແມ່ນແຕ່ຊາວອິດສະຣາເອນທີ່ອ້າງວ່າກຳລັງລໍຖ້າພະເຈົ້າກໍຍັງໄດ້ຢືນຢັນໃຫ້ຄຶງພະເຢຊູແທນທີ່ຈະເປັນໂຈນຮ້າຍ. ພວກເຂົາຮ້ອງຂຶ້ນວ່າ ທັງພວກເຂົາ ແລະ ລູກຫຼານຂອງພວກເຂົາຈະແບກຮັບລາຄາເລືອດຂອງພະເຢຊູທີ່ຫຼັ່ງໄຫຼເທິງໄມ້ກາງແຂນ. ນີ້ແມ່ນການປະຕິບັດທີ່ພະຄຣິດໄດ້ຊົງອົດທົນໃນທຸກມື້ນີ້ຈາກຜູ້ຄົນທີ່ພະອົງໄດ້ຊົງສະເດັດມາເພື່ອຊ່ວຍໃຫ້ພົ້ນ. ຢ່າງໃດກໍຕາມ, ຈາກຂໍ້ທີ 27 ເປັນຕົ້ນໄປ, ພວກເຮົາສາມາດເຫັນໄດ້ວ່າພະເຢຊູບໍ່ໄດ້ມີຄວາມກຽດຊັງໃດໆຕໍ່ປະຊາຊົນເຫຼົ່ານີ້. ແຕ່ພະອົງໄດ້ກັບຊົງສົງສານພວກເຂົາ ແລະ ແບກເອົາພາລະທັງໝົດຂອງພວກເຂົາດ້ວຍພະອົງເອງຢ່າງງຽບໆ. ຂໍໃຫ້ພວກເຮົາໄປເບິ່ງໃນຂໍ້ທີ 27. ແລ້ວພວກທະຫານຂອງປີລາດກໍນຳພະເຢຊູເຂົ້າໄປໃນວັງຂອງຜູ້ປົກຄອງ ແລະ ເອີ້ນທະຫານທັງກອງຮ້ອຍມາເຕົ້າໂຮມກັນອ້ອມພະອົງ. ພວກເຂົາດຶງເຄື່ອງນຸ່ງຂອງພະອົງອອກ ແລະ ເອົາເສື້ອຄຸມສີແດງສົດນຸ່ງໃຫ້ພະອົງ. ແລ້ວພວກເຂົາກໍຖັກເຄືອໜາມເປັນໂຄ້ງແທນມົງກຸດຊຸບໃສ່ຫົວພະເຢຊູ ແລະ ເອົາໄມ້ອໍໃສ່ກ້ຳຂວາມືໃຫ້ພະອົງຖື. ແລ້ວພວກເຂົາກໍຄຸກເຂົ່າລົງຕໍ່ໜ້າພະອົງ ແລະ ເວົ້າເຍາະເຍີ້ຍວ່າ, ຂໍໃຫ້ກະສັດຂອງຊາວຢິວຈົ່ງໝັ້ນຍືນ. ພວກເຂົາໄດ້ຖົມນ້ຳລາຍໃສ່ພະອົງ ແລະ ດຶງເອົາໄມ້ທີ່ພະອົງຖືນັ້ນຕີຫົວຂອງພະອົງ. ເມື່ອເຍາະເຍີ້ຍພະອົງສົມໃຈແລ້ວ, ພວກເຂົາຈຶ່ງເອົາເສື້ອຄຸມອອກ ແລະ ເອົາເຄື່ອງນຸ່ງຂອງພະອົງໃສ່ໃຫ້ພະອົງຄືນ. ແລ້ວພວກເຂົາກໍນຳພະອົງອອກໄປ ເພື່ອຈະຄຶງພະອົງທີ່ໄມ້ກາງແຂນ. ເມື່ອພິຈາລະນາເບິ່ງສະຖານະການເຫຼົ່ານີ້ເທື່ອລະຢ່າງ, ແລ້ວຈິນຕະນາການເບິ່ງວ່າ ພວກທ່ານຈະຮູ້ສຶກຢ່າງໃດ ຖ້າພໍ່ຝ່າຍກາຍຂອງພວກທ່ານກຳລັງໄດ້ຮັບຄວາມທຸກທໍລະມານຍ້ອນການບາບທີ່ເພິ່ນບໍ່ໄດ້ເຮັດ? ພວກທ່ານຈະຮູ້ສຶກຢ່າງໃດໃນຖານະທີ່ເປັນລູກຂອງເພິ່ນ? ພວກທ່ານຄົງຈະທົນເບິ່ງບາງສິ່ງບາງຢ່າງດັ່ງເຊັ່ນນີ້ບໍ່ໄດ້ເລີຍ. ການໄດ້ເຫັນການເຍາະເຍີ້ຍ ແລະ ການດູໝິ່ນນີ້ ຈະເຮັດໃຫ້ໃຜກໍຕາມຖາມຕົນເອງວ່າ ເລື່ອງແບບນີ້ເກີດຂຶ້ນໄດ້ແນວໃດ? ຢ່າງໃດກໍຕາມ, ເມື່ອພວກເຮົາເຂົ້າໃຈວ່າເຫດການທັງໝົດນີ້ໄດ້ເກີດຂຶ້ນເພາະບາບທີ່ພວກເຮົາໄດ້ເຮັດ, ຄວາມທຸກທໍລະມານຂອງພະເຢຊູນັ້ນແມ່ນແທນພວກເຮົາ, ພວກເຮົາຈຳເປັນຕ້ອງຖາມຕົນເອງເຖິງຄຳຖາມນີ້ວ່າ, ໃນມື້ນີ້ພວກເຮົາຄວນມີທັດສະນະຄະຕິແບບໃດ? ພະອົງໄດ້ຊົງສະເດັດມາຍັງໂລກນີ້ເພື່ອຊ່ວຍມະນຸດຊາດທີ່ຖືກກຳນົດໃຫ້ຕົກນະຮົກ. ແຕ່ພວກເຂົາໄດ້ດຶງເສື້ອຜ້າຂອງພະອົງອອກ, ສວມມົງກຸດໜາມໃສ່ຫົວຂອງພະອົງ, ເອົາໄມ້ເທົາໃສ່ກ້ຳຂວາມືໃຫ້ພະອົງຖື, ຄຸກເຂົ່າລົງຕໍ່ໜ້າພະອົງ ແລະ ເຍາະເຍີ້ຍພະອົງ. ພວກເຂົາໄດ້ຖົມນ້ຳລາຍໃສ່ພະອົງ ແລະ ຕີຫົວພະອົງດ້ວຍໄມ້ເທົານັ້ນ ໂດຍກ່າວວ່າ, ຂໍໃຫ້ກະສັດຂອງຊາວຢິວຈົ່ງໝັ້ນຍືນ, ໃນຂະນະທີ່ພວກເຂົາສວມເສື້ອຄຸມໃຫ້ພະອົງພຽງເພື່ອດຶງມັນອອກຈາກພະອົງເທົ່ານັ້ນ. ໃນປຶ້ມມັດທາຍບົດທີ 27 ພວກເຮົາສາມາດເຫັນໄດ້ຢ່າງຊັດເຈນວ່າມະນຸດສາມາດສ້າງຄວາມອັບອາຍ ແລະ ການດູໝິ່ນພະເຈົ້າໄດ້ຂະໜາດໃດ. ແຕ່ພະອົງຍັງໄດ້ຊົງອົດທົນຕໍ່ເຫດການທັງປວງນີ້ ເໝືອນດັ່ງແກະທີ່ມິດງຽບຢູ່ຕໍ່ໜ້າຜູ້ຄົນເຫຼົ່ານີ້. ພະອົງຊົງອົດທົນ ແລະ ອົດກັ້ນ. ພະອົງບໍ່ໄດ້ຊົງສະແດງຄວາມໂຄດຮ້າຍ ຫຼື ຄວາມໂຄດເຄືອງໃດໆເລີຍຕໍ່ພວກເຂົາ. ຂໍໃຫ້ພວກເຮົາມາສືບຕໍ່ໂດຍເບິ່ງບົດທີ 27 ຂໍ້ທີ 32. ຂະນະທີ່ຄົນເຫຼົ່ານີ້ພວມອອກໄປນັ້ນ, ພວກເຂົາກໍພົບຊາຍຄົນໜຶ່ງຈາກກິເລເນຊື່ວ່າຊີໂມນ, ເຂົາຈຶ່ງເກນລາວໃຫ້ແບກໄມ້ກາງແຂນຂອງພະເຢຊູ. ເນື່ອງຈາກວ່ານ້ຳໜັກຂອງໄມ້ກາງແຂນນັ້ນໜັກເກີນກວ່າທີ່ພະເຢຊູຈະແບກໄດ້, ພວກທະຫານໂລມຈຶ່ງຖືກບັງຄັບໃຫ້ຊອກຫາຊາຍຈາກກິເລເນເພື່ອແບກໄມ້ກາງແຂນແທນພະອົງ. ນີ້ສະແດງໃຫ້ເຫັນຄວາມຮຸນແຮງຂອງສະຖານະການທີ່ພະເຢຊູໄດ້ຊົງປະເຊີນ. ທຸກໆຄັ້ງທີ່ຂ້າພະເຈົ້າເບິ່ງຍ້ອນກັບໄປທີ່ເຫດການປະຫວັດສາດຂອງເທດສະການກິນເຂົ້າຈີ່ບໍ່ມີເຊື້ອແປ້ງ, ມັນເປັນການເຕືອນໃຈເຖິງການທີ່ພະເຢຊູໄດ້ຊົງສະເດັດມາຍັງໂລກນີ້ ແລະ ຖືກຄຶງເທິງໄມ້ກາງແຂນເພື່ອຊ່ວຍຄົນບາບໃຫ້ພົ້ນ. ເຖິງແມ່ນວ່າພວກເຮົາບໍ່ສາມາດຖວາຍພະກຽດ ແລະ ປະຕິບັດຕໍ່ພະເຈົ້າຜູ້ຊົງສະຫງ່າລາສີໄດ້ຢ່າງເໝາະສົມຕາມທີ່ພະອົງຊົງສົມຄວນໄດ້ຮັບຢູ່ໃນໂລກນີ້ກໍຕາມ, ແຕ່ມະນຸດໄດ້ປະຕິບັດຕໍ່ພະອົງຢ່າງຊົ່ວຮ້າຍຍິ່ງກວ່າຄົນບາບທີ່ຊົ່ວຮ້າຍທີ່ສຸດທີ່ຢູ່ໃນທີ່ນີ້, ແມ່ນແຕ່ຊົ່ວຮ້າຍຫຼາຍຍິ່ງກວ່າຕໍ່ໂຈນ. ພະອົງຍັງໄດ້ຊົງເຫັນບັນດາສາວົກທໍລະຍົດພະອົງ, ປະຕິເສດພະອົງ ແລະ ປະຖິ້ມພະອົງໄປ. ໃນຂະນະທີ່ພວກເຂົາແລ່ນໜີໂດຍຄິດພຽງວ່າຕົນຈະຮັກສາຊີວິດຂອງຕົນເອງໄດ້ຢ່າງໃດ. ແມ່ນແຕ່ໃນຂະນະທີ່ປະຊາຊົນຮ້ອງສຽງດັງໃສ່ພະເຢຊູເພື່ອຮຽກຮ້ອງໃຫ້ພະອົງສິ້ນພະຊົນ, ໂດຍສະເໜີທີ່ຈະຊົດໃຊ້ບາບຂອງພວກເຂົາດ້ວຍເລືອດຂອງພວກເຂົາເອງ ແລະ ຂອງລູກຫຼານຂອງພວກເຂົາ. ພະເຈົ້າຂອງພວກເຮົາໄດ້ຊົງເບິ່ງພວກເຂົາດ້ວຍສາຍຕາທີ່ເຕັມໄປດ້ວຍຄວາມເມດຕາ. ນີ້ສະແດງໃຫ້ເຫັນເຖິງພະຄຸນ ແລະ ຄວາມຮັກອັນລົ້ນເຫຼືອຂອງພະອົງທີ່ພວກເຮົາຄວນຈົດຈຳ ແລະ ນຳຕິດຕົວໄປດ້ວຍ, ເພື່ອຈະມີຈິດໃຈແຫ່ງເທດສະການກິນເຂົ້າຈີ່ບໍ່ມີເຊື້ອແປ້ງໄດ້ຢ່າງຖືກຕ້ອງ. ນີ້ແມ່ນສິ່ງທີ່ເຕືອນໃຈພະເຢຊູໃຫ້ຮ້ອງຂໍຕໍ່ບັນດາຜູ້ເຊື່ອຖືໃນພະເຈົ້າ. ຂໍໃຫ້ພວກເຮົາກັບໄປເບິ່ງໃນປຶ້ມມັດທາຍບົດທີ 16. ມັດທາຍບົດທີ 16 ຂໍ້ທີ 24. ແລ້ວພະເຢຊູກໍກ່າວແກ່ພວກສາວົກວ່າ, ຖ້າຜູ້ໃດຜູ້ໜຶ່ງຕ້ອງການມານຳເຮົາ, ໃຫ້ລາວເຊົາເຫັນແກ່ຕົວເອງ, ແບກໄມ້ກາງແຂນຂອງຕົນ ແລະ ຕາມເຮົາໄປ. ໄມ້ກາງແຂນບໍ່ໄດ້ໝາຍເຖິງໄມ້ກາງແຂນແທ້ໆ, ແຕ່ເປັນສັນຍາລັກຂອງຄວາມທຸກທໍລະມານ. ພະອົງຊົງໝາຍຄວາມວ່າ ຜູ້ໃດຜູ້ໜຶ່ງທີ່ຕ້ອງການຕິດຕາມເຮົາຕ້ອງທົນທຸກທໍລະມານໃນການຕິດຕາມເຮົາ. ໃນຂໍ້ທີ 25 ພະເຢຊູຊົງກ່າວວ່າ, ເພາະຜູ້ໃດກໍຕາມທີ່ຢາກຮັກສາຊີວິດຂອງຕົນໄວ້ໃຫ້ພົ້ນຈະເສຍຊີວິດ, ແຕ່ຜູ້ໃດກໍຕາມທີ່ເສຍຊີວິດຂອງຕົນເພື່ອເຫັນແກ່ເຮົາກໍຈະໄດ້ພົບຊີວິດນັ້ນ. ພະອົງຊົງບອກໃຫ້ພວກເຮົາຮູ້ຢ່າງຈະແຈ້ງໂດຍກ່າວວ່າ, ຖ້າຜູ້ໃດຢາກຕິດຕາມເຮົາ, ຈົ່ງໃຫ້ຜູ້ນັ້ນເຊົາເຫັນແກ່ຕົວ ແລະ ແບກໄມ້ກາງແຂນຂອງຕົນແລ້ວຕາມເຮົາໄປສູ່ອານາຈັກສະຫວັນທີ່ນິລັນ. ຈົ່ງປະຖິ້ມຄວາມຈອງຫອງ ແລະ ຄວາມອວດຕົວທັງໝົດຂອງທ່ານ, ແບກໄມ້ກາງແຂນຂອງທ່ານ ແລະ ຕາມເຮົາມາດ້ວຍສຸດຫົວໃຈ ດ້ວຍເຈດຈຳນົງພຽງຢ່າງດຽວຄືຊ່ວຍມະນຸດຊາດໃຫ້ພົ້ນ. ນີ້ແມ່ນຈິດໃຈແຫ່ງເທດສະການກິນເຂົ້າຈີ່ບໍ່ມີເຊື້ອແປ້ງ. ເຖິງແມ່ນວ່າພະອົງໄດ້ຊົງສະເດັດມາຍັງໂລກນີ້ດ້ວຍເຈດຈຳນົງທີ່ດີເພື່ອຊ່ວຍມະນຸດຊາດໃຫ້ພົ້ນ, ແຕ່ທັດສະນະຄະຕິ ແລະ ທ່າທີຂອງມະນຸດທີ່ມີຕໍ່ພະເຢຊູມີທັງການເຍາະເຍີ້ຍ, ການດູຖູກ, ການຂົ່ມເຫງ ແລະ ຄວາມອັບອາຍທຸກຮູບແບບ. ພະຄຳພີສະແດງໃຫ້ເຫັນການທີ່ພວກເຂົາຫັນຫຼັງໃຫ້ກັບພະປະສົງທີ່ມີພະເມດຕາຂອງພະຄຣິດຜູ້ຊົງສະເດັດມາເພື່ອຊ່ວຍພວກເຂົາໃຫ້ພົ້ນ. ເຖິງຢ່າງໃດກໍຕາມ, ພວກເຮົາຍັງເຫັນໄດ້ວ່າພະຄຣິດບໍ່ໄດ້ຊົງເອີ່ຍປາກຂອງພະອົງເພື່ອກ່າວຕໍ່ຕ້ານພວກເຂົາ. ພະອົງໄດ້ຊົງມິດງຽບເໝືອນດັ່ງລູກແກະທີ່ຢູ່ຕໍ່ໜ້າຜູ້ຕັດຂົນຂອງມັນ. ແລ້ວໃນມື້ນີ້, ພວກເຮົາຄວນຮຽນຮູ້ຫົນທາງໃດຈາກຊີວິດຂອງພະຄຣິດ? ຂໍໃຫ້ພວກເຮົາກັບໄປເບິ່ງໃນປຶ້ມ 1 ເປໂຕບົດທີ 4. ຂໍໃຫ້ພວກເຮົາໄປເບິ່ງ 1 ເປໂຕບົດທີ 4 ຂໍ້ທີ 13. ແຕ່ຈົ່ງດີອົກດີໃຈທີ່ມີສ່ວນຮ່ວມໃນຄວາມທົນທຸກຂອງພະຄຣິດ, ເພື່ອວ່າພວກທ່ານຈະເຕັມໄປດ້ວຍຄວາມຊົມຊື່ນຍິນດີ ເມື່ອສະຫງ່າລາສີຂອງພະເຈົ້າມາປາກົດ. ຈົ່ງເປັນສຸກເມື່ອພວກທ່ານຖືກໝິ່ນປະໝາດ ເພາະເປັນຜູ້ຕິດຕາມພະຄຣິດ, ດ້ວຍວ່າພະວິນຍານອົງຊົງສະຫງ່າລາສີ ຄືພະວິນຍານຂອງພະເຈົ້າມີຊີວິດຢູ່ໃນພວກທ່ານ. ຢ່າໃຫ້ຜູ້ໃດຜູ້ໜຶ່ງໃນພວກທ່ານທົນທຸກຍ້ອນເປັນຜູ້ຂ້າຄົນ, ເປັນຂະໂມຍ, ເປັນອາຊະຍາກອນ ຫຼື ເປັນຜູ້ທ່ຽວຫາຫຍຸ້ງກັບທຸລະຂອງຄົນອື່ນ. ແຕ່ຖ້າພວກທ່ານທົນທຸກຍ້ອນເປັນຊາວຄຣິດກໍຢ່າອັບອາຍ, ແຕ່ໃຫ້ຂອບພະຄຸນພະເຈົ້າເພາະຊື່ນັ້ນ. ເມື່ອພິຈາລະນາເບິ່ງການທີ່ປະຫວັດສາດບັນທຶກໄວ້ວ່າ, ເຖິງແມ່ນວ່າພະຄຣິດໄດ້ຊົງສະເດັດມາຍັງໂລກນີ້ເພື່ອປະທານພະເມດຕາໃຫ້ແກ່ມະນຸດ, ແຕ່ບັນດາຜູ້ທີ່ຕ້ອງການພະເມດຕາຂອງພະອົງຫຼາຍນັ້ນ ໄດ້ປະຕິບັດຕໍ່ພະອົງດ້ວຍຄວາມມຸ່ງຮ້າຍດັ່ງເຊັ່ນນັ້ນ. ພວກເຮົາຄວນຈົດຈຳຢູ່ສະເໝີວ່າພະບິດາໄດ້ຊົງເດີນໄປໃນຫົນທາງແຫ່ງຂ່າວປະເສີດທີ່ຍາກລຳບາກກ່ອນໜ້າພວກເຮົາຢ່າງໃດ. ເມື່ອໃດກໍຕາມທີ່ພວກເຮົາປະເຊີນກັບສະຖານະການທີ່ຍາກລຳບາກໃນຂະນະທີ່ປະກາດຂ່າວດີແກ່ມະນຸດຊາດດ້ວຍຫົວໃຈທີ່ແທ້ຈິງ, ໃນຊ່ວງເວລາເຫຼົ່ານີ້ ພວກເຮົາຄວນຄຳນຶງເຖິງການເສຍສະຫຼະຂອງພະມານດາເຊັ່ນກັນ, ໂດຍເຊື່ອວ່າພວກເຮົາຕ້ອງຮຽນຮູ້ທີ່ຈະອົດທົນ ແລະ ມີຄວາມອົດທົນຕໍ່ການທົດລອງທັງໝົດເຫຼົ່ານີ້. ຂໍໃຫ້ພວກເຮົາໄປເບິ່ງໃນປຶ້ມ 1 ເປໂຕ ບົດທີ 2 ຂໍ້ທີ 18. ພວກທ່ານຄົນຮັບໃຊ້ຕ້ອງຍອມອ່ອນນ້ອມຕໍ່ນາຍຂອງຕົນ ແລະ ໃຫ້ຄວາມເຄົາລົບແກ່ນາຍທຸກຢ່າງ, ບໍ່ແມ່ນຕໍ່ນາຍຜູ້ໃຈດີ ແລະ ຜູ້ໃຫ້ຄວາມເຫັນອົກເຫັນໃຈເທົ່ານັ້ນ, ແຕ່ທັງຕໍ່ນາຍຜູ້ທີ່ໂຫດຮ້າຍດ້ວຍ. ພະເຈົ້າຈະອວຍພອນພວກທ່ານສຳລັບການນີ້, ຖ້າພວກທ່ານທົນຄວາມລຳບາກອັນບໍ່ເປັນທຳ ເພາະຄວາມເຊື່ອຟັງພະເຈົ້າ. ພວກທ່ານຈະຮັບກຽດຢ່າງໃດ ຖ້າທົນຕໍ່ການຂ້ຽນຕີທີ່ສົມຄວນໄດ້ຮັບເພາະໄດ້ທຳຜິດ? ແຕ່ຖ້າພວກທ່ານທົນທຸກເພາະພວກທ່ານເຮັດຖືກຕ້ອງ, ພະເຈົ້າກໍຈະອວຍພອນພວກທ່ານສຳລັບການນີ້. ແມ່ນຕໍ່ການນີ້ແຫຼະທີ່ພະເຈົ້າໄດ້ເອີ້ນເອົາພວກທ່ານ, ດ້ວຍວ່າພະຄຣິດເອງໄດ້ທົນທຸກເພື່ອພວກທ່ານ ແລະ ໃຫ້ຕົວຢ່າງໄວ້ ເພື່ອວ່າພວກທ່ານຈະເດີນຕາມຮອຍຕີນຂອງພະອົງ. ພະອົງບໍ່ໄດ້ເຮັດບາບຈັກດີ້ ແລະ ບໍ່ມີໃຜເຄີຍໄດ້ຍິນຄວາມຕົວະຈາກປາກຂອງພະອົງ. ເມື່ອເຂົາກ່າວໝິ່ນປະໝາດພະອົງ, ພະອົງກໍບໍ່ຕອບຄືນດ້ວຍກ່າວຄຳໝິ່ນປະໝາດ. ເມື່ອພະອົງທົນທຸກ, ພະອົງກໍບໍ່ໄດ້ຂູ່ເຂັນ, ແຕ່ພະອົງໄດ້ມອບຄວາມຫວັງໄວ້ກັບພະເຈົ້າຜູ້ຕັດສິນຢ່າງຍຸຕິທຳ. ພະຄຣິດເອງໄດ້ແບກເອົາການບາບຂອງພວກເຮົາດ້ວຍຮ່າງກາຍຂອງພະອົງໄປຍັງໄມ້ກາງແຂນ, ເພື່ອວ່າພວກເຮົາຈະໄດ້ຕາຍເສຍຝ່າຍຄວາມບາບ ແລະ ມີຊີວິດຢູ່ຝ່າຍຄວາມຊອບທຳ. ແມ່ນຍ້ອນບາດແຜຂອງພະອົງ ພວກທ່ານຈຶ່ງຫາຍດີເປັນປົກກະຕິ. ພວກທ່ານເປັນດັ່ງແກະທີ່ເສຍໄປ, ແຕ່ບັດນີ້ພວກທ່ານຖືກນຳຄືນມາຫາພະຜູ້ລ້ຽງ ແລະ ຜູ້ເບິ່ງແຍງຈິດວິນຍານຂອງພວກທ່ານ. ໃນມື້ນີ້ ສາມາດເຫັນໄດ້ວ່າຈິດໃຈແຫ່ງເທດສະການກິນເຂົ້າຈີ່ບໍ່ມີເຊື້ອແປ້ງ ແມ່ນກວມເອົາຄຳສອນນີ້ທີ່ກ່າວໄວ້ໃນ 1 ເປໂຕ ບົດທີ 2. ໃນລະຫວ່າງການດຳເນີນຊີວິດຂອງພວກເຮົາໃນຖານະຊາວຄຣິສຕຽນ, ພວກເຮົາປະເຊີນກັບການທົດລອງຕ່າງໆ, ການໃສ່ຮ້າຍປ້າຍສີ, ອຸປະສັກ ແລະ ຄວາມຍາກລຳບາກທັງໝົດທີ່ຢູ່ອ້ອມຂ້າງພວກເຮົາ. ພວກເຮົາເປັນພະຍານກ່ຽວກັບຄວາມພົ້ນ ແລະ ປະກາດຂ່າວປະເສີດແກ່ຜູ້ຄົນທີ່ຢູ່ອ້ອມຮອບພວກເຮົາດ້ວຍຄວາມຕັ້ງໃຈທີ່ດີທີ່ສຸດ. ແຕ່ບາງເທື່ອຝ່າຍກົງກັນຂ້າມກັບພວກເຮົາກໍປະຕິບັດຕໍ່ພວກເຮົາຮ້າຍແຮງກວ່າພວກໂຈນ, ບາງຄັ້ງດ້ວຍການໃສ່ຮ້າຍປ້າຍສີ ແລະ ເຍາະເຍີ້ຍດ້ວຍຮູບແບບຕ່າງໆນານາ. ພວກເຮົາຍັງມີຄອບຄົວແຫ່ງຄວາມເຊື່ອທີ່ຮັກທີ່ຢູ່ອ້ອມຂ້າງຂອງພວກເຮົາ. ບາງຄັ້ງ, ແມ່ນແຕ່ໃນທ່າມກາງສະມາຊິກແຫ່ງຄວາມເຊື່ອທີ່ພວກເຮົາແບ່ງປັນຄວາມເຊື່ອຂອງພວກເຮົາ, ພວກເຮົາກໍອາດຈະພົບກັບສະຖານະການທີ່ເຮັດໃຫ້ເຮົາບໍ່ສະບາຍໃຈ ແລະ ຍາກລຳບາກ. ເມື່ອໃດກໍຕາມທີ່ສິ່ງນີ້ເກີດຂຶ້ນ, ກ່ອນອື່ນຂໍໃຫ້ພວກເຮົາຄິດຕຶກຕອງເຖິງຫົນທາງແຫ່ງຄວາມທຸກທໍລະມານຂອງພະບິດາແຫ່ງສະຫວັນທີ່ໄດ້ຊົງຍ່າງໄປ ແລະ ຖາມຕົນເອງວ່າ, ຂ້ອຍຄວນຈະຕອບແທນພວກເຂົາດ້ວຍຄວາມຊົ່ວບໍ ຫຼື ຂ້ອຍຄວນເອົາຊະນະຄວາມຊົ່ວດ້ວຍຄວາມດີ? ໂດຍການກະທຳເຊັ່ນນັ້ນ, ພວກເຮົາຈະສາມາດເດີນຕາມຮອຍພະບາດຂອງພະເຈົ້າເຊັ່ນດຽວກັບທີ່ພະອົງໄດ້ຊົງເດີນໄປ ແລະ ວຽກງານແຫ່ງຂ່າວປະເສີດຈະສຳເລັດໃນສະໄໝສຸດທ້າຍ. ເມື່ອພວກເຮົາປະເຊີນໜ້າກັບການກະທຳທີ່ຊົ່ວຮ້າຍ ແລະ ອະຍຸຕິທຳ, ມີຫຼາຍວິທີທີ່ຈະຕອບໂຕ້ ເຊັ່ນ, ຂ້ອຍຄວນຈັດການກັບທຸກສິ່ງດ້ວຍຄວາມຮັກ ຫຼື ຂ້ອຍຄວນແກ້ແຄ້ນໂດຍການເຮັດໃຫ້ພວກເຂົາເຈັບປວດ ແລະ ທຸກທໍລະມານບໍ? 아니면 그들에게 뭔가 괴로움과 고통을 주는 것으로 대할 것인가? ມີຫຼາຍວິທີ, ແຕ່ມີທາງໜຶ່ງທີ່ພະເຈົ້າໄດ້ຊົງສະແດງໃຫ້ພວກເຮົາເຫັນຢູ່ສະເໝີ. ເອົາຊະນະຄວາມຊົ່ວດ້ວຍຄວາມດີ. ພະອົງຊົງສັ່ງສອນໃຫ້ພວກເຮົາເອົາຊະນະຄວາມຊົ່ວຮ້າຍທັງໝົດດ້ວຍຮູບແບບຂອງຄວາມດີທີ່ສູງກວ່າ ແລະ ສູງຍິ່ງຂຶ້ນ. ຈົ່ງຄິດກ່ຽວກັບຊີວິດຂອງພະຄຣິດ ຜູ້ທີ່ໄດ້ຊົງສະເດັດມາຍັງໂລກນີ້ຍ້ອນການບາບຂອງພວກເຮົາ ແລະ ອົດທົນຕໍ່ຄວາມທຸກທໍລະມານດັ່ງເຊັ່ນນັ້ນ ເພື່ອຊ່ວຍພວກເຮົາໃຫ້ພົ້ນ. ບໍ່ມີເຫດຜົນໃດເລີຍທີ່ພະອົງຄວນຈະຖືກຄຶງ. ພະອົງບໍ່ມີເຫດຜົນທີ່ຈະຖືກແທງດ້ວຍຫອກທີ່ເທິງໄມ້ກາງແຂນ ຫຼື ຖືກຂ້ຽນຕີ. ຢ່າງໃດກໍຕາມ, ພະຄຳພີໄດ້ບັນທຶກໄວ້ໃນປຶ້ມຜູ້ປະກາດພະຄຳເອຊາຍາວ່າ, ຄືເພາະການຝ່າຝືນຂອງພວກເຈົ້າ ແລະ ການບາບຂອງພວກເຈົ້າ. ພວກເຮົາເປັນຜູ້ທີ່ເຮັດໃຫ້ພະອົງໄດ້ຮັບຄວາມເຈັບປວດນີ້ຍ້ອນການບາບຂອງພວກເຮົາ. ດັ່ງເຊັ່ນນັ້ນ, ໃນຊີວິດປະຈຳວັນຂອງພວກເຮົາ, ພວກເຮົາຕ້ອງສາມາດເດີນຕາມເສັ້ນທາງແຫ່ງຄວາມທຸກທໍລະມານຂອງພະຄຣິດ ແລະ ອົດທົນຕໍ່ຄວາມທຸກທໍລະມານດັ່ງເຊັ່ນນັ້ນຈົນເຖິງສຸດທ້າຍ. ພວກເຮົາຕ້ອງຄິດວ່າ ພະບິດາໄດ້ຊົງອົດທົນຫຼາຍເຖິງພຽງນີ້ ແລະ ພະມານດາໄດ້ຊົງຜ່ານຜ່າຄວາມທຸກທໍລະມານຫຼາຍເຖິງພຽງນີ້. ດ້ວຍຈິດໃຈທີ່ງົດງາມດັ່ງເຊັ່ນນີ້, ພວກເຮົາຕ້ອງເອົາຊະນະຄວາມຊົ່ວດ້ວຍຄວາມດີແທນທີ່ຈະຕອບແທນຄວາມຊົ່ວດ້ວຍຄວາມຊົ່ວ. ຂ້າພະເຈົ້າເຊື່ອວ່າເມື່ອພວກເຮົາກະທຳດັ່ງເຊັ່ນນັ້ນ, ພະເຈົ້າຈະຊົງເຮັດໃຫ້ວຽກງານຂ່າວປະເສີດສຳເລັດແມ່ນແຕ່ໃນມື້ນີ້. ໃນຊີວິດຂອງພວກເຮົາ ມີສະຖານະການທີ່ບໍ່ພຶງປະສົງຫຼາຍຢ່າງທີ່ພວກເຮົາບໍ່ເຄີຍຕ້ອງການໃຫ້ເກີດຂຶ້ນ. ເມື່ອປະເຊີນກັບສະຖານະການທີ່ບໍ່ສະດວກເຊັ່ນນີ້, ຂໍໃຫ້ພວກເຮົາຄິດກ່ຽວກັບໄມ້ກາງແຂນຂອງພະເຈົ້າ. ຂໍໃຫ້ເຮົາຕື່ນຂຶ້ນອີກເທື່ອໜຶ່ງເຖິງຄວາມຄິດທີ່ວ່າ ພວກເຮົາຄວນມີຈິດໃຈແຫ່ງເທດສະການກິນເຂົ້າຈີ່ບໍ່ມີເຊື້ອແປ້ງ, ເຊິ່ງພະອົງໄດ້ຊົງຖືກຄຶງທີ່ໄມ້ກາງແຂນຢ່າງໃດ ແລະ ມີສ່ວນຮ່ວມໃນຄວາມທົນທຸກຂອງພະຄຣິດ. ຂ້າພະເຈົ້າຢາກຂໍຮ້ອງພວກທ່ານໃຫ້ກາຍເປັນລູກແຫ່ງຊີໂອນ ຜູ້ທີ່ເດີນຕາມຮອຍພະບາດແຫ່ງຄວາມທົນທຸກທໍລະມານຂອງພະຄຣິດ. ເມື່ອພວກເຮົາພົບກັບສະຖານະການທີ່ບໍ່ສະບາຍໃຈ, ພວກເຮົາຕ້ອງແກ້ໄຂບັນຫາເປັນຢ່າງດີ. ເມື່ອມີບາງສິ່ງທີ່ບໍ່ສະດວກເກີດຂຶ້ນໃນຊີວິດ, ພວກເຮົາຄວນລະນຶກເຖິງຈິດໃຈແຫ່ງເທດສະການກິນເຂົ້າຈີ່ບໍ່ມີເຊື້ອແປ້ງ ແລະ ເຕືອນຕົນເອງວ່າ, ຂ້ອຍຄວນຈະຕອບແທນຄວາມຊົ່ວດ້ວຍຄວາມຊົ່ວ ຫຼື ຂ້ອຍຄວນເອົາຊະນະຄວາມຊົ່ວດ້ວຍຄວາມດີບໍ? ຫວັງວ່າພວກເຮົາທຸກຄົນຈະສາມາດເດີນຕາມຮອຍພະບາດຂອງພະເຈົ້າດ້ວຍການອະທິຖານຫຼາຍໆ, ເພື່ອທີ່ພວກເຮົາຈະສາມາດໄດ້ຍິນພະເຈົ້າຊົງກ່າວກັບພວກເຮົາວ່າ, ພວກທ່ານເຮັດໄດ້ດີແລ້ວ. ຂ້າພະເຈົ້າຂໍຈົບຄຳເທດສະໜາຂອງມື້ນີ້ໄວ້ພຽງເທົ່ານີ້. ຂໍຂອບໃຈຫຼາຍໆ.